ຕ່ໃຊ້ຄວາມລະມັດລະວັງເອົາເດີພີ່ນ້ອງ ເພາະວ່າມັນບໍ່ມີໄຟສັນຍານນະ ບໍ່ຮູ້ວ່າເພິ່ນຊິມາໃສ່ຕອນໃດນະ ເຮົາກໍຕ້ອງລະວັງເອົາ. ໃກ້ເຂົ້າຕົວເມືອງພີ່ນ້ອງ ເດີນທາງຈຸດດຽວນີ້ແຫຼະ ຍັງເປັນຂຸມເປັນບໍ່ຢູ່ນີ້ນະ ບໍ່ຮູ້ວ່າເພິ່ນຊິແປງໃຫ້ຍາມໃດ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊຽງສະຕູດິໂອ. ຕອນນີ້ເຮົາເປີດຄລິບຢູ່ທີ່ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນເດີພີ່ນ້ອງ. ເຮົາຊິພາພີ່ພານ້ອງມາສຳຫຼວດເບິ່ງວ່າແຖວເຂດນີ້ເປັນຈັ່ງໃດແລ້ວເນາະ ເພາະວ່າບໍ່ໄດ້ມາແຕ່ດົນແລ້ວ ເລີຍຖືໂອກາດຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ຮັບເບິ່ງຮັບຊົມນຳກັນ. ໂດຍເຮົາເປີດຄລິບຢູ່ທີ່ຕອນນີ້ເລີຍເນາະ ເປັນໜ້າວັດໜອງພະຍານັ້ນເອງພີ່ນ້ອງ. ດຽວເຮົາຊິມຸ່ງໜ້າໄປທາງເສັ້ນທາງໄປທາງຫ້ວຍຫົງເດີພີ່ນ້ອງ ວ່າການສັນຈອນແຖວເຂດນີ້ ແລ້ວກະເສັ້ນທາງແຖວເຂດນີ້ຊິເປັນແນວໃດແດ່ເນາະ ໃນປັດຈຸບັນ. ທາງດ້ານຂວາເຮົານີ້ກະເປັນໂຮງໝໍແມ່ແລະເດັກເດີພີ່ນ້ອງ. ເປັນໂຮງໝໍສຳລັບໄວ້ຝາກຄັນ ໄວ້ຄອດລູກນັ້ນແຫຼະພີ່ນ້ອງເອີຍ. ເປັນໂຮງໝໍໃຫຍ່ເລີຍເດີພີ່ນ້ອງ ຫຼາຍຄູຫາເລີຍ. ດຽວເຮົາພາພີ່ພານ້ອງໄປຕິດຕາມຮັບຊົມນຳກັນເດີ. ໄປເດີ. ປະຕູທາງເຂົ້າວັດໜອງພະຍາເດີພີ່ນ້ອງ. ເປັນທາງໂຄ້ງ. ຍາມນີ້ກະເປັນລະດູຮ້ອນເນາະພີ່ນ້ອງ ອຸນຫະພູມກະສູງຫຼາຍຢູ່ປະເທດລາວ 35 ອົງສາຂຶ້ນໄປ. ບາງຈຸດບາງບ່ອນກະຍາມຮ້ອນແຮງກະ 40 ອົງສາເດ້ພີ່ນ້ອງ. ເສັ້ນທາງກໍຄືປະມານນີ້ແຫຼະພີ່ນ້ອງ ເພາະວ່າເປັນເຂດທາງນອກເມືອງແດ່ນະ ແຕ່ວ່າກໍບໍ່ໄດ້ໄກຈາກຕົວເມືອງນະຄອນຫຼວງປານໃດເນາະ. ເປັນເຂດກຳລັງພັດທະນາເດ້. ປ້ຳນ້ຳມັນສ້າງໃໝ່ນີ້ ປິໂຕຫວຽດ ບໍ່ແມ່ນປິໂຕເທດເດີພີ່ນ້ອງ ປິໂຕຫວຽດ. ເປັນບັນຍາກາດຍາມແລງເດີພີ່ນ້ອງ ລົດກະຊິຫຼາຍໆແດ່ ເພາະວ່າເປັນໂມງເລີກການ. ໂອ້ ລົດຫຼາຍແຮງ. ສ່ວນຫຼາຍກະຊິເປັນຈຸດຕັ້ງເປັນໂຮງງານເດີພີ່ນ້ອງ ເປັນຮ້ານຂາຍອຸປະກອນກໍ່ສ້າງ ຄ່ອນຂ້າງຫຼາຍແຖວເຂດນີ້. ກະຊິມີຮ້ານກິນດື່ມ ຮ້ານເບຍ ຫຼາຍສົມຄວນເລີຍ. ທາງຫ້ວຍໂຮງ ລ້ຽວຊ້າຍໄປໜອງພະຍາເດີພີ່ນ້ອງ. ລ້ຽວຊ້າຍຂຶ້ນນີ້ເປັນໄປທາງດົງໂດກ ແລະນີ້ກໍເປັນອັນ ສີ່ແຍກໜອງພະຍາເດີພີ່ນ້ອງ. ສັງເກດວ່າມັນບໍ່ມີໄຟແດງນະພີ່ນ້ອງ ໄຟມັນບໍ່ຂຶ້ນເລີຍນະ. ສ່ວນລ້ຽວໄປທາງຂວານີ້ກະຊິລົງໄປສູ່ອັນທາງຂີ່ລົດສາຍເໜືອເດີພີ່ນ້ອງ. ຢູ່ຈຸດນີ້ນະ ມັນຄ່ອນຂ້າງອັນຕະລາຍເດ້ພີ່ນ້ອງ ເພາະວ່າລົດຕຳກັນຕະຫຼອດ ກະເນື່ອງມາຈາກສາເຫດບໍ່ມີໄຟແດງ ແລະ ບໍ່ມີໄຟສັນຍານເຕືອນນີ້ແຫຼະພີ່ນ້ອງເອີຍ ກໍຕ້ອງລະມັດລະວັງກັນເອງ. ເຫັນບໍ່ ລົດຕ້ອງຄ່ອຍໄປນະ ຕ້ອງລະວັງກັນເອງ. ເພາະວ່າເຂດນີ້ເປັນເຂດທີ່ໂລ່ງຫຼາຍເນາະ ເຮືອນກໍບໍ່ຄ່ອຍໜາປານໃດນະ ເພາະວ່າມັນເປັນເຂດນອກພີ່ນ້ອງ. ບັນຍາກາດຍາມແລງພີ່ນ້ອງເອີຍ ຕາເວັນກຳລັງໃກ້ຕົກດິນ. ໄປ ເຮົາເດີນທາງກັນຕໍ່ເລີຍພີ່ນ້ອງ. ມີແຕ່ໃຊ້ຄວາມລະມັດລະວັງເອົາເດີພີ່ນ້ອງ ເພາະວ່າມັນບໍ່ມີໄຟສັນຍານນະ ບໍ່ຮູ້ວ່າເພິ່ນຊິມາໃສ່ຕອນໃດນະ ເຮົາກໍຕ້ອງລະວັງເອົາ. ເສັ້ນທາງນີ້ກໍຈະມຸ່ງໜ້າໄປທາງບ້ານຫອຍໂຮງ ແລ້ວກະເລີຍໄປກໍຈະເປັນບ້ານຄຳຮຸ່ງເດີພີ່ນ້ອງ. ໂອ້ ທາງຂວາກໍເປັນຮ້ານຂາຍເບ້ຍໄມ້. ລົດບັນທຸກກໍ ໂອ້ ຫຼາຍພີ່ນ້ອງເອີຍ ເພາະວ່າເປັນເຂດທີ່ອຸດສາຫະກຳນະ ມີໂຮງງານອັນຊີມັງຕັ້ງຢູ່ນີ້. ໂຮງງານຊີມັງວຽງຈັນ. ເຊິ່ງກະເຈົ້າຂອງກະໜ້າຈະເປັນຈີນແຫຼະພີ່ນ້ອງເອີຍ ເພາະວ່າມີປ້າຍເປັນອັນໂຕຈີນນີ້ນະ. ກວ້າງໃຫຍ່ເຕີບເດ້ ສ້າງມາໃໝ່ອີກ ມັນກໍສ້າງແລ້ວຫວ່າງປາຍປີ 2024 ນີ້ ມັນກໍເປີດນຳໃຊ້. ເຂົ້າມາເຂດນີ້ກໍໃກ້ເຂົ້າເຂດຕົວເມືອງພີ່ນ້ອງ ຄົນກໍ ລົດກໍຫຼາຍໆ ລົດຕິດແຫຼະຊ່ວງນີ້ນະ. ລົດເລີ່ມໜາຂຶ້ນ ໜາຂຶ້ນ. ຕອນນີ້ກໍເຂົ້າສູ່ເຂດບ້ານຫອຍໂຮງເດີພີ່ນ້ອງ. ຍັງ ຮ້ານງົວປິ່ນປີ້ງເປັດແຊບ 99 ສາຂາ 2 ກະເກີດຂຶ້ນມາໃໝ່ລະພີ່ນ້ອງເອີຍ. ເສດຖະກິດກະຊົງໆຢູ່ພີ່ນ້ອງ ກະມີທຸລະກິດຫຼາຍບໍລິສັດເກີດຂຶ້ນມາ. ທາງຂວານີ້ກະ ນ້ອຍເບຍສົດເດີພີ່ນ້ອງ. ໃກ້ເຂົ້າຕົວເມືອງພີ່ນ້ອງເອີຍ ທາງຈຸດດຽວນີ້ແຫຼະ ຍັງເປັນຂຸມເປັນບໍ່ຢູ່ນີ້ນະ. ບໍ່ຮູ້ວ່າເພິ່ນຊິແປງໃຫ້ຍາມໃດ. ຄຸ້ງເລີຍ ຄຸ້ງກົງເລີຍພີ່ນ້ອງເອີຍ. ກຳແພງເຮືອນຍັງບໍ່ທັນໄດ້ສ້າງ. ອໍ ກຳແພງເຮັດແລ້ວ ແລ້ວກໍຢຸດເລີຍ. ເຮືອນຄົນລວຍ. ແຄບລົງເດ້ພີ່ນ້ອງ ທາງລົດກະຈອດຢູ່ທາງ ແລ້ວກະເສຍເລນໄປຫຼາຍເລນ ເສຍໄປເລນໜຶ່ງນະ. ຮ້ານຈອດ ຮ້ານເຫຼົ້າ ຮ້ານເບຍ ຫຼັກໆ ກະພີ່ນ້ອງ ເປັນໂຮງຮຽນແຖວນີ້ແຫຼະ. ໂອ້ ບ້ານຫຼັງໃຫຍ່ເຕີບໄດ໋ນີ້ ບ້ານທ່ານຜູ້ນຳເພິ່ນບໍ? ຈຸດນີ້ແຫຼະພີ່ນ້ອງເອີຍ ເປັນສີ່ແຍກຫ້ວຍໂຮງ ໜອງພະຍາເດີພີ່ນ້ອງ. ຕອນນີ້ເຮົາຢູ່ເສັ້ນທາງຕັດລະຫວ່າງບ້ານຫ້ວຍໂຮງໄປຫາບ້ານຄຳຮຸ່ງເດີພີ່ນ້ອງ ເພາະວ່າເຮົາຊິມາອັບເດດຄວາມຄືບໜ້າເນາະ ເພາະວ່າເພິ່ນສ້າງສຳເລັດແລ້ວເດີພີ່ນ້ອງ. ເສັ້ນທາງອັນປູຢາງມາຕ່ອຍເນາະ. ທີ່ເປັນກະແສໃນຊ່ວງໜຶ່ງເນາະ ເປັນທາງ ຕອນນັ້ນເປັນທາງອັນຂີ້ຝຸ່ນຫຼາຍພີ່ນ້ອງເອີຍ ທີ່ມີອັນເນັດໄອດອລຫຼາຍໆຄົນມາຖ່າຍຄອນເທັນຢູ່ແຖວນີ້ແຫຼະ. ແຕ່ວ່າຕອນນີ້ກະເພິ່ນກະສ້າງໃຫ້ແລ້ວເດີພີ່ນ້ອງເອີຍ ແຕ່ວ່າກະບໍ່ໄດ້ສະດວກພໍປານໃດນະພີ່ນ້ອງ ເພາະວ່າເພິ່ນຢາງມາຕ່ອຍກະເປີເຊັນກະຍັງບໍ່ຫຼາຍນະ ຍັງມີຂີ້ຫີນທັບຢູ່ ຫຼືວ່າເພິ່ນຊິພັດທະນາຕໍ່ບໍ່ເນາະ. ບ່ອນນີ້ກະກຳລັງກໍ່ສ້າງທາງຕັດໄປພີ່ນ້ອງ ເປັນຕັດໄປນີ້ກະລັດເຂົ້າສູ່ອັນຮ່ອມສະຖາບັນທະນາຄານເດີພີ່ນ້ອງ. ເພິ່ນກຳລັງອັນລັດຢາງໃໝ່ເລີຍ ແຕ່ກີ້ນີ້ເປັນທາງຂີ້ຝຸ່ນ ກະເລີຍຖືໂອກາດມາອັບເດດໃຫ້ພີ່ນ້ອງເບິ່ງເນາະ. ດຽວເພິ່ນເຮັດແລ້ວກະໜ້າຈະສະດວກສະບາຍຂຶ້ນລະບາດ. ກຳລັງປູພື້ນຖານໂຄງລ່າງໃໝ່ພີ່ນ້ອງເອີຍ ລົດບັນທຸກກະຫຼາຍຊ່ວງນີ້ ຢຸດກ່ອນເດ້ ລົດຫຼາຍໂພດ. ເຮັດປູດິນໃໝ່. ທາງນີ້ກະເລີ່ມມີການກໍ່ສ້າງຢູ່ເດີພີ່ນ້ອງ ກະດິນກະເລີ່ມເປັນລາຄາ ແລ້ວກະເລີ່ມມີການລົງທຶນກໍ່ສ້າງເປັນຕຶກແຖວ ຕຶກຄູຫານີ້ແຫຼະ ເປັນສ້າງບ້ານຫຍັງກະວ່າກັນໄປ. ເພາະວ່າເສັ້ນທາງມັນດີແລ້ວເດ້ ກະເລີ່ມມີນັກລົງທຶນມາລົງທຶນທຸລະກິດຕ່າງໆແຫຼະພີ່ນ້ອງເອີຍ ເຊິ່ງມັນກະເປັນຜົນດີ ດຽວຊິໃຫ້ພີ່ນ້ອງເບິ່ງບ່ອນນີ້ແຫຼະພີ່ນ້ອງເອີຍ ບ່ອນຕຶກຍາວໆນີ້ນະ ມັນເປັນໜອງເລິກນະ ລົດຈັກນີ້ແທບຊິໄປບໍ່ໄດ້ເລີຍ ລົດໃຫຍ່ນີ້ຄາເລີຍບ່ອນນີ້ນະ ແຕ່ປັດຈຸບັນນີ້ກະດີແລ້ວພີ່ນ້ອງເອີຍ. ຕຶກນີ້ກະສ້າງທາງແລ້ວກະເລີ່ມສຳເລັດແລ້ວເດ້ນີ້ ແທ້ໆສ້າງແຕ່ດົນແລ້ວ ແຕ່ທາງຍັງເປັນດິນແດງຢູ່ພີ່ນ້ອງ ແຕ່ວ່າສ້າງທາງແລ້ວນີ້ກະໄດ້ແຫຼະ ເລີ່ມສຳເລັດແລ້ວເດ້. ເລີ່ມຊິມີຜູ້ມາຢູ່ບໍ່ດົນເດ້ ເຂົາເຈົ້າກໍເປີດ ມັນເປັນຂຸມເລິກເດ້ ບ່ອນທີ່ເຮົາຢູ່ນີ້ນະ ເປັນໜອງເລີຍ ເຂົາເຈົ້າກໍຖົມດັນຂຶ້ນ ກະຊົມເຊີຍນະ ທີ່ເພິ່ນເລັງເຫັນຄວາມສຳຄັນ ຖ້າທາງມັນສຳເລັດກະເສດຖະກິດກໍດີ ເລີ່ມມີນັກລົງທຶນມາເຮັດທາງເຮັດຕຶກຢູ່. ບໍລິສັດໜຶ່ງ ບໍລິສັດໄຟຟ້ານີ້ນະ ໃຫຍ່ເດ້ ມີບໍລິສັດດຽວ. ຊິວ່າດີບໍ່ ກະຍັງມີຄື້ນຢູ່ພີ່ນ້ອງເອີຍ ກໍບໍ່ດີເຖິງຂັ້ນກັບລຽບນະທາງກະ ແຕ່ວ່າກໍພໍໄປໄດ້ ແຕ່ວ່າຊິກຸ້ມຈັກປີນີ້ກະຕ້ອງເບິ່ງກັນຍາວໆເດີພີ່ນ້ອງ. ປູຢາງມັນຕ່ອຍ ແຕ່ວ່າຫີນນີ້ກໍຍັງບໍ່ແຈບນະ. ໄລຍະທາງນີ້ກໍປະມານ 2 ກິໂລປາຍ ຫຼືເກືອບ 3 ກິໂລນີ້ແຫຼະພີ່ນ້ອງ. ຖ້າໄປຕໍ່ນີ້ກໍຊິເປັນບ້ານຄຳຮຸ່ງເດີພີ່ນ້ອງ. ໄລຍະທາງດີກະເລີ່ມມີການສ້າງບ້ານສ້າງເຮືອນ. ນີ້ ຫຼັງນີ້ກະສ້າງຂຶ້ນມາລະ ສ້າງພ້ອມທາງເລີຍ. ຕຶກນີ້ກະເລີ່ມກັບມາໃຊ້ ເປີດໃຫ້ບໍລິການເດີພີ່ນ້ອງ. ແຕ່ກີ້ນີ້ທາງແດງນີ້ ໂອ້ຍ ປິດໄປເລີຍແຖວນີ້ນະ. ຕຶກນີ້ນະເປັນຕຶກສ້າງແຕ່ດົນ ແຕ່ທາງແດງພຸ້ນ ທຸກມື້ນີ້ກະເລີ່ມມີຄົນມາເຊົ່າແລ້ວ. ບໍລິສັດ ຮ້ານເລີ່ມຄຶກຄື້ນແລ້ວ. ເຂດນີ້ກະຊິກາຍເປັນຖະໜົນສະຖານບັນເທີງແຫຼະພີ່ນ້ອງເອີຍ. ທາງໜ້ານະກະຈະເປັນບ້ານຄຳຮຸ່ງເດີພີ່ນ້ອງ ສີ່ແຍກຄອນປະສົງ. ດຽວໄວ້ຄລິບໜ້າເຮົາຊິໄປຣີວິວຖະໜົນທາງໜ້ານີ້ແຫຼະພີ່ນ້ອງເອີຍ ເພາະວ່າເປັນຖະໜົນທີ່ມີອັນຮ້ານອາຫານ ຮ້ານບັນເທີງຫຼາຍນະເຂດນັ້ນ. ດຽວຄລິບໜ້າເຮົາຊິໄປຣີວິວໃຫ້ພີ່ນ້ອງເບິ່ງ. ສ່ວນຄລິບນີ້ກະເປັນການລວບລວມ ສະຖານະການເນາະ ຫຼືວ່າຄວາມຄືບໜ້າເສັ້ນທາງຕັດໃໝ່ ຫ້ວຍຫົງຫາຄຳຮຸ່ງເດີພີ່ນ້ອງ. ແຕ່ໃນປັດຈຸບັນນີ້ກະເພິ່ນສ້າງລຽບຮ້ອຍແລ້ວ ກະໄດ້ມາຖ່າຍຄລິບອັບເດດໃຫ້ພີ່ນ້ອງເບິ່ງ ເພື່ອພີ່ນ້ອງຢູ່ເຂດຖິ່ນແດນໄກເນາະ ຢາກເບິ່ງຂ່າວເຫດການບ້ານເມືອງ ສະຖານະການເຫດການບ້ານເມືອງ ກະຊ່ອງບ່າວຊຽງກະເປັນຊ່ອງໜຶ່ງເດີທີ່ນຳສະເໜີກ່ຽວກັບວິຖີຊີວິດໃນເມືອງນີ້ແຫຼະພີ່ນ້ອງເອີຍ. ເພາະວ່າບ່າວຊຽງເຮັດວຽກຢູ່ນະຄອນຫຼວງເນາະ ດົນໆກະໜ້າຈະໄດ້ອອກໄປຫາຖ່າຍຄລິບແຖວເຂດນອກໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມ. ກະຂໍຂອບມຸກຂອບໃຈທີ່ໃຫ້ກຽດຕິດຕາມຮັບຊົມຄລິບເຮົາເດີ ແລະກະຝາກກົດຕິດຕາມ ກົດໄລ້ ກົດແຊໃຫ້ເດີພີ່ນ້ອງເອີຍ. ໜຶ່ງໄລ້ ໜຶ່ງແຊ ໜຶ່ງຊັບສະໄຄຣຂອງທ່ານ ແລະກະໜຶ່ງວິວຂອງທ່ານນີ້ສຳຄັນກັບຊ່ອງຂອງບ່າວຊຽງຫຼາຍເດີພີ່ນ້ອງ. ກະຕອນນີ້ກະຊິຂໍຈົບຄລິບແຕ່ພຽງເທົ່ານີ້ເດີພີ່ນ້ອງ. ພົບກັນໃໝ່ໃນຄລິບໜ້າ. ກ່ອນອື່ນກໍກ່າວຄຳວ່າສະບາຍດີ.